ສະບາຍດີ, ມື້ນີ້ເຮົາຈະມາເຮັດຈອກໝາປ່າ. ອຸປະກອນມີຄື ຈອກເຈ້ຍ ຫຼື ຈອກຢາງຕ່າງໆ, ມີດຕັດ, ເຂົ້າດູດສາມຫຼອດ, ສະກອດ, ສີ ແລະ ເຈ້ຍ. ຂັ້ນຕອນທີໜຶ່ງ, ແຕ້ມໜ້າໝາປ່າ ແລະ ມື. ແຕ້ມຫົວກ່ອນ. ແຕ້ມຫູ. ຫຼັງຈາກນັ້ນຕັດ. ຕັດຈອກທັງສອງສົ້ນເລີຍ ໃຫ້ສາມາດເອົາເຂົ້າດູດແລ່ນຜ່ານໄປໄດ້ເດີ້. ຕັດອີກຂ້າງໜຶ່ງ. ຕັດກາງ. ໂອເຄ ຫຼັງຈາກນັ້ນເຮົາກໍດູດໃສ່. ໂຕໜຶ່ງເອົາລົງໄປທາງລຸ່ມ. ໂຕນີ້ເອົາໄວ້ເຮັດແຂນ ເຈາະເຂົ້າໄປທາງນີ້ ເຈາະແລ້ວດູດເຂົ້າໄປ. ອີກອັນໜຶ່ງ ໃຫ້ໄດ້ປະມານນີ້ ແລ້ວເອົາສາມອັນທີ່ເຮົາໃສ່ນັ້ນມາມັດເຂົ້າກັນ. ມັດເຂົ້າກັນ ໃນການທີ່ເຮົາມັດເຂົ້າດູດ ເຮົາຕ້ອງເອົາຢາງມາຮັດທາງເທິງນີ້ກ່ອນເນາະ. ຫຼັງຈາກນັ້ນຕິດກາວສອງໜ້າ ໃສ່ຫົວ ໃສ່ມື ທັງສອງຂ້າງເລີຍ. ແກະກາວສອງໜ້າອອກ ຫຼືອາດຈະເປັນສະກອດກໍໄດ້ເດີ້. ໂອເຄ ອີກຂ້າງໜຶ່ງ. ຍັງຫົວ. ຫຼັງຈາກນັ້ນ ຕິດຫົວ ຕິດມືທັງສອງຂ້າງ. ແລ້ວເຮົາກໍຈະໄດ້ໝາຈອກ. ສາມາດດຶງກົ້ນນີ້ໄດ້.